ໃນປ່າເລິກແຫ່ງໜຶ່ງຂອງ ສປປ ລາວ ມີໝໍຜີຄົນໜຶ່ງກຳລັງນັ່ງສະມາທິ ແລະ ຝຶກຝົນວິຊາອາຄົມຂອງຕົນເອງ, ພ້ອມທັງໄດ້ລ້ຽງຜີໄວ້ຈຳນວນຫຼວງຫຼາຍເພື່ອເປັນບໍລິວານຂອງຕົວເອງ ແລະ ເພື່ອເຮັດໃຫ້ອາຄົມຂອງຕົວເອງແກ່ງກ້າຂຶ້ນ. ໝໍຜີໄດ້ສັ່ງໃຫ້ພູດຜີຂອງຕົວເອງອອກໄປຈັບເອົາເດັກນ້ອຍ ເພື່ອມາເປັນເຄື່ອງບູຊາຍັນ. ເຊິ່ງໃນໝູ່ບ້ານນັ້ນເອງກໍມີຊາຍຮູບງາມຄົນໜຶ່ງກຳລັງຝຶກຝົນວິຊາອາຄົມຂອງຕົວເອງກັບທ່ານອາຈານທັງສອງ, ເຊິ່ງມີນາມວ່າ ທ້າວສຸວັນນະລາດ. ທ້າວສຸວັນນະລາດເປັນຜູ້ທີ່ມີອາຄົມແກ່ງກ້າ ແລະ ເປັນທີ່ຮັກຂອງປະຊາຊົນພາຍໃນບ້ານ ເພາະໄດ້ໃຫ້ຄວາມຊ່ວຍເຫຼືອຕະຫຼອດມາ. ໃນມື້ໜຶ່ງນັ້ນເອງ, ຍິງສາວທັງຫຼາຍພາຍໃນບ້ານໄດ້ຂໍຄວາມຊ່ວຍເຫຼືອຈາກທ້າວສຸວັນນະລາດ ໃຫ້ອອກໄປຕາມຫາລູກໆຂອງຕົວເອງທີ່ຫາຍຕົວໄປ. ທ້າວສຸວັນນະລາດໄດ້ຄົ້ນຫາເບາະແສ ແລະ ໄດ້ພົບກັບກິ່ນອາຍຜີສາດທີ່ຫາຍເຂົ້າໄປໃນປ່າ ພ້ອມກັບກິ່ນອາຍເດັກນ້ອຍທີ່ຫາຍຕົວໄປ. ທ້າວສຸວັນນະລາດໄດ້ຕຽມຕົວອອກເດີນທາງເຂົ້າໄປໃນປ່າເພື່ອຕາມຫາເດັກນ້ອຍ. ໃນຂະນະທີ່ສຸວັນນະລາດກຳລັງຄົ້ນຫາເດັກນ້ອຍຢູ່ນັ້ນ, ໄດ້ມີຜີສາດຂອງໝໍຜີໄດ້ອອກມາໂຈມຕີ. ແຕ່ຜີເຫຼົ່ານັ້ນກໍບໍ່ສາມາດເຮັດຫຍັງສຸວັນນະລາດໄດ້ເລີຍ ແລະ ມີຜີບາງຕົວໄດ້ໜີກັບໄປຫາເຈົ້ານາຍຂອງຕົວເອງ. ແລະ ສຸວັນນະລາດກໍໃຊ້ອາຄົມຄົ້ນຫາ ແລະ ເດີນທາງຄົ້ນຫາເດັກນ້ອຍຕໍ່ໄປ. ແລະ ທັນໃດນັ້ນເອງກໍໄດ້ພົບກັບຍັກຕົນໜຶ່ງທີ່ກຳລັງອອກຫາລ່າສັດ ແລະ ມະນຸດກິນເປັນອາຫານ, ຈົນໄດ້ເກີດການຕໍ່ສູ້ກັນຢ່າງດຸເດືອດ.